ເບິ່ງເດີ ໂຕໃຫຍ່ເນາະ. ໂອ້ ສອງໂຕ. ໂອເຄ ຮຶບ ເອົາໄປຈູດເຮັດຝຸ່ນເນາະ ນີ້. ນັ້ນ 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 ລວບໄດ້ບໍ່ຢູ່? ທັກທາຍກາບສະບາຍດີເດີເນາະ ພໍ່ແມ່ພີ່ນ້ອງ FC ເບິດສູ່ຄູ່ສູ່ຄົນເນາະ ບໍ່ວ່າຊິຢູ່ໃນ ແລະ ຕ່າງປະເທດ ກະຍິນດີຕ້ອນຮັບເຂົ້າສູ່ຊ່ອງບ່າວໄລຄືເກົ່າ ພີ່ນ້ອງເອີຍ. ພົບເຈີກັນຢູ່ຖຽງນານ້ອງອຶ່ງນ້ອງຕັນເພິ່ນຄືເກົ່າເນາະ ພີ່ນ້ອງເອີຍ. ເຂົ້າມາອັບເດດເບິ່ງ ໂດຍ ສະບາຍ ໂດຍ ສະບາຍດີເນາະ. ໃຊ້ໄມ້ຍັງບໍ່ທັນມາບໍ່? ບໍ່ ຍັງບໍ່ໄດ້ມາ ຍັງບໍ່ທັນມາຢູ່. ຄິດວ່າໄມ້ມາແລ້ວ ກະເລີຍເອົາໄລເຂົ້າມາອັບເດດເບິ່ງ ພີ່ນ້ອງເອີຍ. ຍັງບໍ່ທັນມາເນາະ. ໂດຍ ຍັງບໍ່ມາ. ຈັກໂມງເພິ່ນຊິມາ? ບໍ່ຈັກ. ມາແຕ່ໃສກີ້ນີ້? ມາແຕ່ຂຸດ. ໄດ້ບໍ່? ໄດ້. ໃສ່ເບິ່ງ ເບິ່ງດູ ໄດ້ຫຼາຍບໍ່? ໄດ້ສອງໂຕ. ໄດ້ສອງໂຕ. ໄດ້ກົບ. ກົບບໍ່? ໂດຍ. ໂອ້ ໝານແທ້ວະ ຂຽດກະໄດ້ນຳອີກເນາະ. ໂດຍ. ເອົາໄປຂາຍບໍ່? ບໍ່ ມາກິນ. ມາກິນ ກົບ. ໂອ້ ຈົກບໍ່ລົມຊ້ຳ ຈົກອອກມາເບິ່ງເດີ. ໂຕໃຫຍ່ເນາະ. ໂອ້ ສອງໂຕ. ໂອເຄ ຍັງຊິເຮັດຫຍັງນະ? ຊິເອົາໃຫ້ບ່າວ. ໂອ້ ບໍ່ໃຫ້ ຢ່າວ່າເອົາກະຢ່າ ເອົາໄວ້ກິນໂລດ ເຈົ້າ ເອົາໄວ້ກິນໂລດ ບໍ່ເປັນຫຍັງ. ຮະ? ຍັງຢູ່ສອງໂຕ ມື້ນີ້ໄດ້ສີ່ໂຕ. ໄດ້ສີ່ໂຕພຸ້ນ. ໂດຍ. ໂອ້ ຄືເກັ່ງແທ້ວະ ຄືເຈົ້າຄືບໍ່ເອົາໄປຂາຍ? ບໍ່. ບໍ່ ເຈົ້າເອົາໄວ້ກິນໂລດໄດ໋. ເຈົ້າມີຢູ່ບໍ່? ມີຢູ່ສອງໂຕ. ອ້າວ ເນາະ ມີສອງໂຕໜຶ່ງ ຊິພໍກິນບໍ່? ພໍກິນກັບຂຽດພ້ອມ. ນ້ຳໃຈຂອງນ້ອງເພິ່ນ ພີ່ນ້ອງເອີຍ. ໄປຂຸດແຕ່ມື້ໃດ? ໄປຂຸດຈັກມື້? ມື້ດຽວນີ້ແຫຼະ. ມື້ດຽວນີ້ບໍ່ ໄດ້ສີ່ໂຕນະ? ໂດຍ. ໂອ້ ເກັ່ງເດ້ນີ້ເນາະ. ຕອນເຊົ້າ. ຕອນເຊົ້າ ກັບຕອນແລງ. ໂອ້ຍ ມາ ມາຊະມາ ເປັນນ້ຳໃຈຂອງນ້ອງເພິ່ນເດີ ພີ່ນ້ອງເອີຍ. ຂອບໃຈເດີ. ໂດຍ. ດຽວຫ້ອຍໄວ້ນີ້ກ່ອນ ຫ້ອຍໄວ້ນີ້ກ່ອນ ຫ້ອຍໄວ້ນີ້ກ່ອນ ພີ່ນ້ອງເອີຍ. ມີທັງກົບ ມີທັງຂຽດເນາະ. ໝານເດ້ເຈົ້ານີ້. ຄືບໍ່ຂຸດໄປຂາຍ? ບໍ່. ຂຸດແມ່ນກິນເນາະ. ຂຸດຫຍັງຊັ້ນນະ? ຊິເຮັດຫຍັງ? ຊິປູກພິກ? ຊິເຮັດສວນ ຊິເຮັດສວນ ສວນ. ກິນເຂົ້າທ່ຽງແລ້ວບໍ່ມື້ນີ້? ກິນແລ້ວ. ກິນແລ້ວ. ໄປເບິ່ງພຸ້ນຊະ ໄປເຮັດສວນພຸ້ນໄປ. ປູກພິກບໍ່? ປູກໝາກພິກ. ໝ່ອງນີ້ມັນເປັນໂພນເດ້ນີ້ເນາະ. ໂດຍ. ເຈື່ອນມື້ນີ້ແຫຼະ. ເຮັດຮົ້ວອ້ອມຕໍ່ນີ້ເລີຍບໍ່? ເພິ່ນມາເອົາແລ້ວບໍ່ເງິນນະ? ຍັງ. ຍັງຢູ່. ນີ້ແຫຼະເພິ່ນວ່າຊິມານັ້ນ. ເພິ່ນຊິເອົາໄມ້ມາເລີຍບໍ່? ໂດຍ. ຄ່ຳພຸ້ນບໍ່? ຄ່ຳພຸ້ນແຫຼະ. ຄ່ຳພຸ້ນເນາະ. ໂດຍ. ແມ່ນບໍ່? ຄ່ຳພຸ້ນ. ແຕ່ວ່າຍັງຂໍ້ໜຶ່ງບໍ່ລາວ. ໂດຍ. ແລ້ວພາກັນເມົາ. ສະແດງວ່າໄວເດ້ນີ້ເນາະ. ໄປສອງມື້ໜຶ່ງຊິແລ້ວແຫຼະ. ເສົາຫົກຕົ້ນ ເສົາຫົກຕົ້ນກໍຊິໄດ້ໄປແກ່ຢູ່ສອງຖ້ຽວພຸ້ນແຫຼະເນາະ. ເພິ່ນວ່າປາດນັ້ນເສົາ ໂດຍ ໂອ້ ໄວຢູ່ເດ້ ແລ້ວຍັງຄ່ຳພຸ້ນແຫຼະມາ. ໄດ້ຢູ່ດອກ ນ້ຳໃນກໍໃກ້ໆ ປູກບໍ່ເລີດແຖວນີ້. ເຂົາຈະເຮັດຕະລິ່ງ. ພໍໄດ້ມາເທື່ອໜ້າ ຊິຂໍພັກກິນນຳແດ່. ອີຫຍັງ? ບົກ ບົກ ບົງຈັກໜ້ອຍ ເປັດໄກ່ກໍກິນແລ້ວ ຍາກແລ້ວ. ຜັກກະເດົານັ້ນຢູ່ຕານ ຄືບໍ່ຄືເທີຖົງຢາງໃຫ້? ເອົາຜັກກະເດົາ ຜັກກະເດົາ. ໂດຍ ໂອ້ ບໍ່ປານໃດຜັກກະເດົານີ້ ເຮົາກິນຂົມບໍ່ໄດ້. ບໍ່ໄດ້ ຢ່າແລ້ວ ຂອບໃຈຫຼາຍໆ. ບໍ່ໄດ້ແລ້ວ ເຂົາກໍໄດ້ ເນາະ ພໍໄດ້ກິນ. ມື້ນີ້ໄປແລ້ວບໍ່ໄດ້ຫຶງປານນີ້. ມີໃຜແດ່ເຂົ້າມາຫາມື້ນີ້? ມີແລ້ວບໍ່? ມີແຕ່ບ່າວໄລ ມີແຕ່ລະບ່າວນີ້ບໍ່ເຂົ້າມາ? ໂດຍ ໂອ້ ຍັງບໍ່ທັນມີໃຜເຂົ້າມາເນາະ. ບໍ່ໜາວບໍ່ມື້ນີ້? ຍັງບໍ່ໜາວປານໃດ ຍັງບໍ່ໜາວປານໃດ. ບໍ່ໜາວປານໃດມື້ນີ້ພີ່ນ້ອງເອີຍ ມັນແດດອອກຢູ່. ໜາວກໍອາບນ້ຳ ມື້ນີ້ອຸ່ນຢູ່ດອກ ເຮົາສູບຂຶ້ນມາແລ້ວ ເຮົາອາບແລ້ວອຸ່ນຢູ່. ແຕ່ວ່າເຊົາອາບແລ້ວກໍໜາວຄືກັນເດ້. ວ່າເຂົາໄປຫາຈົບໃຈກໍໄດ້ ຈົບໃຈແລ້ວເຂົາຫາເຊົ້າໜ້ອຍ ໂດຍ ເຂົາກໍມາ. ໄປສອງຄົນນີ້ບໍ່? ໂດຍ ຕອນແລກນະໄປກັບເພັດ ນ້ອງເພັດ ໄປກັບນ້ອງເພັດນະ. ເພັດນີ້ບໍ່? ໂດຍ ເພິ່ນໄດ້ກະປູ ເພິ່ນໄດ້ກະປູ ກັບຂຽດໂຕໜຶ່ງບໍ່? ເດ້ງອອກມື້ກີ້ນີ້. ເອົາເຟືອງຢູ່ໃສບັດນີ້? ເອົາເຟືອງຖຽງອາພຸ້ນ. ເອົາມາຈູດໃສ່ນີ້ບໍ່? ໂດຍ ເອົາມາຈູດໃສ່. ໄປເອົາດຽວນີ້ບໍ່? ບໍ່ ເອົາດຽວນີ້ກໍໄດ້. ໄປຊະ ໄປເອົາໄປ. ໄປ ເອົາມາໃຫ້ແມ່ ມາໃຫ້ແມ່ຈູດນີ້. ໄດ້ຫຍັງກິນເຂົ້າມື້ນີ້? ໄດ້ໝີ່. ທາງບໍ່ແກ້ວເພິ່ນບໍ່ໄດ້ເຂົ້າມາບໍ່? ບໍ່ ເພິ່ນບໍ່ໄດ້ເຂົ້າ. ເພິ່ນບໍ່ໄດ້ເຂົ້າມາຈັກມື້ເລີຍ? ມື້ວານນີ້ເພິ່ນກໍບໍ່ໄດ້ເຂົ້າບໍ? ເພິ່ນເຂົ້າແຕ່ມື້ຊືນນີ້ພຸ້ນ. ທາງບໍ່ແກ້ວເພິ່ນບໍ່ໄດ້ມາແຈ້ງຂ່າວດີອີກບໍ່? ບໍ່ ບໍ່ໄດ້ມາແຈ້ງ. ໂດຍ ຄິດວ່າເພິ່ນມາແຈ້ງຂ່າວດີ. ເອົາເຟືອງກ່ອນບໍ່ຍາວ ເອົາເຟືອງກ່ອນ ເອົາເຟືອງກ່ອນ. ໂອ້ ລາວເຮັດຫຍັງຫະ ຄອນກຸ້ມຢູ່. ເຮັດຮົ້ວບໍ່? ແພະ. ມາເອົາເຟືອງຢູ່ນີ້ເນາະ. ໂດຍ ລາຂໍແດ່ເດີເຟືອງ. ລາວເຮັດຮົ້ວອ້ອມແລ້ວເນາະ ອັນນັ້ນລາວກະ ແປັບດຽວ ແປັບໜຶ່ງເດີ. ດຽວລາວບ່າວມາຫາທາງເອື້ອຍລາວກ່ອນ. ເຮັດຫຍັງນີ້ເອື້ອຍ? ປູກໝາກຖົ່ວ. ສະບາຍດີເດີເອື້ອຍເດີ. ສະບາຍດີ. ໂດຍ ເປັນແນວໃດ ນ້ຳອອກຄັກຢູ່ບໍ່? ແມ່ນ. ຂຸດສວນເກົ່າເນາະ. ແມ່ນ. ເປັນไรທາງອ້າຍລາວ ໄຄແດ່ລະບໍ່? ເອີ ແບ ໄຄແນ່ແຫຼະ. ພາລາວໄປຫາໝໍແລ້ວບໍ່? ໂດຍ ເດີ ດຽວໄປຖາມຂ່າວໆລາວກ່ອນ ເປັນແນວໃດ? ຖາມຂ່າວ ຖາມຂ່າວລາວກ່ອນພີ່ນ້ອງເອີຍ ຈັກໜ້ອຍໜຶ່ງ ພໍດີວ່າມາເອົາເຟືອງພີ່ນ້ອງ. ສະບາຍດີ ສະບາຍດີ ສະບາຍດີ. ໂອ້ຍເນາະ ລັກກໍບໍ່ຊື້ເດ້ ຢ່າເພິ່ນເນາະ. ເອົາມາໜ້ອຍ. ຜູ້ນີ້ເອົານ້ຳໄປໃສນະ? ເອົານ້ຳໃຫ້ແມ່ບໍ່? ເອົາໄມ້ມາໃຫ້ລາວວ່າກັນ. ຕົ້ມນ້ຳອາບອີກແລ້ວບໍ່ນະ? ຄ່ອນກຸ້ມໆ. ບໍ່ ຕົ້ມນ້ຳຮາກໄມ້. ຕົ້ມນ້ຳຮາກໄມ້. ໂດຍ ນ້ຳອາບຍັງບໍ່ທັນໄດ້ຕົ້ມ. ເປັນຈັ່ງໃດ ອາການໄຄແນ່ຢູ່ບໍ່? ໄດ້ເອົາມາຕົ້ມຢູ່ບໍ່ ອັນຮາກ ໄອ້ຕົ້ນຫຍ້າຍົບອີ່ຫຍັງທີ່ເຮົາເວົ້າ? ໂດຍ ເອົາມາຕົ້ມຢູ່. ເປັນຈັ່ງໃດ ໄຄແນ່ຢູ່ບໍ່? ໂດຍ ຮູ້ສຶກວ່າໄຄແນ່ ເບົາໃນທ້ອງເຮົາ. ມັນຮູ້ສຶກວ່າມັນເຢັນ ມັນມີແຮງ ມັນບໍ່ ລາວວ່າຮາກເບິດຕົ້ນເບິດຮາກແຫຼະ ລາວເວົ້ານະ. ໂດຍ ເອົາມາຕາກແຫ້ງ ເອົາມາຕາກແຫ້ງແລ້ວກໍຕົ້ມນະ. ໂດຍ ກິນແລ້ວກໍໄຄແນ່ເນາະ. ໂດຍ ໄຄແນ່. ເປັນຈັ່ງໃດ ໄດ້ໄປຫາຫືດຫາໝໍຢູ່ບໍ່? ໂດຍ ໄປແລ້ວ ໄປມື້ວັນທີ 2 ນີ້ເດ້. ໄປ ອາການກໍຄືວ່າໄຄໆແນ່ແຫຼະເນາະ. ໂດຍ ກໍຍັງເມື່ອຍແບບຢູ່ບໍ່ ຄູ່ມື້ນີ້ກໍແບບວ່າ ບໍ່ ບໍ່ໄດ້ເມື່ອຍ ບໍ່ໄດ້ເມື່ອຍແລ້ວ. ໂດຍ. ແບບວ່າບາງເທື່ອເຮົາກໍ ເຮົາມີສິ່ງທີ່ເຮົາບໍ່ໄດ້ເຮັດໃຫ້ເຮົາຄິດເນາະ. ໂດຍ ເຮົາກໍບໍ່ໄດ້ເມື່ອຍ ບໍ່ໄດ້ຫຍັງ ພີ່ນ້ອງເອີຍ. ໂດຍ ນ້ຳໃນກໍມີແລ້ວ ອີ່ຫຍັງກໍມີທາງຜູ້ໃຫຍ່ເພິ່ນຊົດຊ່ອຍເຂົ້າມາແດ່ແລ້ວ ກໍບາງເທື່ອເຮົາກໍ ມັນມີແບບວ່າ ມັນມີແຮງ ອີ່ຫຍັງລະເພິ່ນເອີ້ນນະ ມັນເຮັດໃຫ້ເຮົາມີແຮງເນາະ ແບບວ່າມັນມີກຳລັງໃຈຫັ້ນນະ ພີ່ນ້ອງເອີຍ. ໂດຍ ບາງເທື່ອກໍເລີຍ ອາການກໍໄຄໆແນ່ ຄືຄົນເປັນໂລກນີ້ກໍເພິ່ນກໍຕ້ອງການກຳລັງໃຈເນາະ. ໂດຍ ຕ້ອງການກຳລັງໃຈ ພີ່ນ້ອງເອີຍ. ແລ້ວກະໃນເມື່ອມີແນວນີ້ ທາງອ້າຍລາວກະມີກຳລັງໃຈຂຶ້ນມາເນາະ ມີເຫື່ອມີແຮງຂຶ້ນມາແດ່. ທາງບ່າວລີເພິ່ນມາແຈ້ງແຫຼະ ເຮົາເຈາະນ້ຳແລ້ວ ເພິ່ນໄດ້ມາແຈ້ງອີກບໍ່ວ່າເພິ່ນຊິຊື້ຫຍັງໃຫ້? ເພິ່ນວ່າຊິເຮັດຖຽງເດ້ ຊິຕໍ່ເຕີມຖຽງໃຫ້. ອໍ ເພິ່ນຊິຕໍ່ເຕີມຖຽງໃຫ້. ໂດຍ ອັນນີ້ກໍມີຂ່າວດີເຂົ້າມາ ແລ້ວກໍເຮົາກໍເນາະ ມັນກໍມີແຮງ ໂດຍ ຈົງໃຈເຮັດໃຫ້ເຮົາບໍ່ຄິດຫຼາຍ ພີ່ນ້ອງເອີຍ. ໂດຍ ມີກຳລັງໃຈດີຂຶ້ນ. ອໍ ໃຊ້ສອງອັນໄດ້ບໍ່ເກີບນະ? ເຈົ້າຄືບໍ່ເກັບໄວ້ໂຕມັນອັນໃຫຍ່ນະ? ໃສ່ໂຕໜຶ່ງກ່ອນ ໃຫ້ມັນຂາດກ່ອນ. ໃສ່ເບິດສອງເລີຍ. ພໍ່ບອກໃຫ້ເອົາມ້ຽນກັບ ເຂົາບອກແລ້ວກໍເອົາມາໃສ່ ເກັບໄວ້ກ່ອນກິ່ງໜຶ່ງ. ໃສ່ແລ້ວ ໄດ້ໃສ່ຢູ່ບໍ່ຜູ້ນີ້? ໃສ່ຢູ່ບໍ່ເກີບນະ? ໂອ້ຍ ບໍ່ໃສ່ຊ້ຳ. ໃສ່ຢູ່ ເພິ່ນເອົາໄວ້ຢູ່ເທິງຖຽງພຸ້ນນະ. ໃສ່ແລ້ວບໍ່? ລະວ່າຊື້ມາໃຫ້ແລ້ວ. ໂດຍ ຄັນບໍ່ໃສ່ນີ້ເອົາເມືອຄືນເດ້. ເທື່ອໜ້ານີ້ບໍ່ຊື້ມາໃຫ້ເດ້. ເອົາ ຢູ່ດີມີແຮງເດີ ສະອ້າຍເດີ. ເຮົາມາ ພໍດີວ່າມາເອົາເຟືອງນຳນ້ອງອຶ່ງນ້ອງຕັນ ເພິ່ນກໍໄດ້ແວະເຂົ້າມາຢ້ຽມເບິ່ງເນາະ. ໂດຍ ໄປ ເຮົາເມືອກັນເດີ. ສະບາຍດີເດີເນາະ. ສະບາຍດີ. ໂດຍ ຢູ່ດີມີແຮງເນາະ. ໂດຍ ມື້ໜ້າມື້ໃນຊິມາຢ້ຽມໃໝ່. ໂດຍ ພໍດີວ່າຍັງຄາວຽກຢູ່ ໄປເຈາະນ້ຳໃຫ້ທາງນ້ອງນ້ອຍເພິ່ນຢູ່ພຸ້ນຢູ່. ໂດຍ ກໍເລີຍແວະເຂົ້າມານີ້ ເຂົ້າມາບ່າວຍາວເພິ່ນໄປຫາທາງນ້ອງບຸນມີບຸນມາເພິ່ນ ພີ່ນ້ອງເອີຍ ກໍເລີຍມາອັບເດດເບິ່ງໄມ້ ແຕ່ວ່າໄມ້ກໍຍັງບໍ່ທັນມາຢູ່ເນາະ ພີ່ນ້ອງເອີຍ. ໄມ້ຍັງບໍ່ທັນມາ ກໍເລີຍ ອັນ ໄດ້ບໍ່? ໂອ້ ໂອ້ ເມື່ອຍໄວແທ້ ໄດ້ບໍ່ນີ້ນະ? ເອົາລະ ອ້າຍ ລືມລະ ລືມໄມລະ. ໂອ້ຍ ຊິໄດ້ບໍ່ບີບ. ຂອບໃຈ ຂອບໃຈ. ໄມ້. ຜູ້ ທາງນ້ອງເອິງເພິ່ນ ພີ່ນ້ອງ ຊິເຮັດສວນຊ່ອຍຫຼານສາວກ່ອນບໍ່? ຮະ? ໄປເອົາເຟືອງເມືອໃຫ້ແມ່ກ່ອນຊະ. ໄປກ່ອນເດີເອື້ອຍເດີ. ຢູ່ດີມີແຮງ. ໂດຍ ໂດຍ ໂດຍ. ຮະ ພີ່ນ້ອງເອີຍ ຮຶບ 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 ຮຶບ. ເອົາໄປຈູດເຮັດຝຸ່ນເນາະ ນະ. ພີ່ນ້ອງເອີຍ ຊ່າງເຈາະ ເຮົາເຈາະແລ້ວແລ້ວບໍ່ຈັກ. ໄປ ເອົາມາຈູດເຮັດຝຸ່ນ ພີ່ນ້ອງເອີຍ ເພິ່ນຊິປູກໝາກພິກປູກຜັກ. ໂອ້ ເຄືອນີ້ບໍ່ໄດ້ຕັດເລີຍເນາະ. ເຂົ້າມາກັບບ່າວຍາວ ພີ່ນ້ອງເອີຍ ມື້ນີ້ສອງຄົນ ທັງນ້ອງນິວ ບ່າວຕູນ ເພິ່ນຖ້າຢູ່ພຸ້ນເນາະ. ຖ້າຢູ່ເຮືອນນ້ອງນ້ອຍ. ເຈົ້າ. ສະບາຍດີບ່າວຍາວ. ສະບາຍດີ ໂດຍ ເອົາເຟືອງມາຈູດເຮັດຝຸ່ນເພິ່ນວ່າ ແມ່ນບໍ່? ຈູດຂ້າມົດຂ້າປວກຂ້າຫຍັງເພິ່ນວ່າ. ເພິ່ນວ່າເພິ່ນອຶບໃຈ ບໍ່ໄດ໋ ເພິ່ນບໍ່ໄດ້ບອກເຈົ້າບໍ່? ນັ້ນແຫຼະ ເອົາໄຟມາ. ໄຟມາບັດນີ້. ມັນຊິເຕະໄປໃສເດ້. ໄກ່ມັນຊິເຂົ້ານີ້ ນີ້ ຈູດເລີຍນີ້. ໂອ້ ລາວກໍນອນປ່າສອງສາມຄືນແລ້ວເດ້ນີ້ເນາະ. ໂດຍ ສອງຄືນໃສ່ສາມເທື່ອຢູ່ ແລ້ວສາວຄຳມາທາງເບິ່ງນີ້ແຫຼະ. ຫຍັບເດີ ຫຍັບເດີ ມັນລວບເຈົ້າໄດ໋ ຫຍັບແມ່ ອຶ້ງໆ ລຸກບຶ້ມແລ້ວເດີ. ຮຶບ ຮຽບຮ້ອຍ. ເອົາເດີ ອຶ້ງເດີ. ນັ້ນ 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 ມັນລວບໄດ້ບໍ່ຢູ່? ເອົາເນາະ ພີ່ນ້ອງເອີຍ ມາຢູ່ພີ້ກໍໄດ້ລະ. ມາຢູ່ພີ້ມາ. ພໍດີມື້ວານນີ້ກໍພໍ້ທາງບ່າວແກ້ວເພິ່ນຢູ່ ພີ່ນ້ອງເອີຍ ທາງບ່າວໄລກໍໄດ້ຖາມທາງບ່າວແກ້ວເພິ່ນວ່າ ເງິນໃນສ່ວນຂອງບ່າວແກ້ວຊິໃຫ້ເພິ່ນຊື້ຫຍັງກໍບອກເດີ ເພິ່ນວ່າເນາະ. ເມື່ອຍຢືນ. ເມື່ອຍບໍ່? ໂດຍ ເມື່ອຍຢື ນ. ເມື່ອຍຢືນ. ໂດຍ. ເອົານັ່ງຊະ. ລົດໄຖໃຜ ແມ່ນລົດໄຖພໍ່ເຈົ້າບໍ່ນະ? ບໍ່. ບໍ່ແມ່ນເນາະ. ພໍດີຖາມທາງບ່າວແກ້ວເພິ່ນ ເພິ່ນກໍວ່າຊິໃຫ້ຊື້ໃນສ່ວນໃດກໍບອກເດີ ເພິ່ນວ່າເນາະ. ເອົາ ດຽວຟັງເບິ່ງກ່ອນ ພີ່ນ້ອງ ຟັງເບິ່ງອັນໄມ້ຕອກຂອບຕານີ້ວ່າມັນ ເງິນໃນສ່ວນຂອງບ່າວໄລນີ້ພໍບໍ່ສຳລັບໄມ້ເນາະ ພີ່ນ້ອງເອີຍ. ຄັນແມ່ນໄມ້ພໍ ເງິນໃນສ່ວນຂອງບ່າວແກ້ວ ທາງບ່າວໄລວ່າຊິໃຫ້ສົມທົບເປັນຄ່າຊ່າງ ພີ່ນ້ອງເອີຍ ຄ່າຊ່າງເຮັດນີ້ແຫຼະ ເຮັດຖຽງນ້ອງເພິ່ນນີ້ແຫຼະ ພີ່ນ້ອງເອີຍ. ອີຫຍັງອະ ອີຫຍັງກະວ່າຍາວ ໂອ້ຍເນາະ ເພາະວ່າຄັນໄມ້ມັນຄົບມັນຫຍັງ ກະຊິເອົາເປັນຄ່າຊ່າງໄປເລີຍ. ຫຼັກໆກະຕ້ອງຄ່າຊ່າງກ່ອນ ພີ່ນ້ອງເອີຍ ເຮົາຈັ່ງຊິໄດ້ຕັ້ງເປັນຮູບເປັນຮ່າງໄດ້ ເຮືອນຊານເດີ. ໂດຍ ໂດຍ ແຕ່ກະຍັງບໍ່ທັນມີທາງໃດມາເພີ່ມເຕີມອີກເນາະ. ກະຍັງຂາດຫຼາຍສິ່ງຫຼາຍຢ່າງຢູ່ດອກ ພີ່ນ້ອງເອີຍ. ເປັນສັງກະສີ ແປ້ນຝາເນາະ ຫຼືວ່າທາງເຮົາຊິໃສ່ເປັນຝາໄມ້ກະຈາດເອົາ ຫຼືວ່າອີ່ຫຍັງກັນ ດຽວຈັ່ງວ່າກັນອີກທີ ພີ່ນ້ອງເອີຍ. ເພາະວ່າມັນກະເປັນຖຽງ ຄັນໄດ້ເຮັດນີ້ກະເປັນຝາແປ້ນນີ້ກະງາມຢູ່ ພີ່ນ້ອງເອີຍ. ເອົາ ດຽວລໍລຸ້ນກັນເບິ່ງເນາະ ເລື່ອງງົບເຮືອນຊານຂອງນ້ອງອຶ່ງນ້ອງຕັນເພິ່ນ ພີ່ນ້ອງເອີຍ ວ່າທາງນ້ອງເພິ່ນຊິໄປເຖິງຝັ່ງເຖິງຝາບໍ່ ຊິໄດ້ບໍ່ເນາະ. ເອົາ ອັນນີ້ກໍແລ້ວແຕ່ບຸນວາດສະໜາຂອງນ້ອງເພິ່ນ ແລະກໍຂຶ້ນຢູ່ກັບໂຕຂອງຈຸເຈົ້ານຳເດີ. ໂດຍ ບຸນວາດສະໜານຳຫັ້ນແຫຼະ ວ່າຊິໄດ້ບໍ່ເນາະ. ແຕ່ກະສຳລັບນ້ຳອີ່ຫຍັງກໍໄດ້ແລ້ວ ໄມ້ຕອກຂອກຕາກະ ເງິນໃນສ່ວນຂອງບ່າວໄລນີ້ກໍໜ້າຈະຄົບຢູ່ດອກ ພີ່ນ້ອງເອີຍ. ແລ້ວກະທາງບ່າວໄລວ່າ ຂອງບ່າວແກ້ວຊິໃຫ້ສົມທົບເປັນຄ່າຊ່າງເນາະ ແຕ່ທາງບ່າວແກ້ວເພິ່ນວ່າ ທີແລກເພິ່ນວ່າຢາກຊື້ ຢາກຮັບຊື້ເປັນສັງກະສີເນາະ. ຄັນຮັບຊື້ເປັນສັງກະສີນີ້ກະ ຄັນບໍ່ມີຄ່າຊ່າງ ຄັນບໍ່ໄດ້ຕັ້ງບໍ່ໄດ້ຫຍັງກະ ຈັກຍາມໃດຊິໄດ້ຊື້ສັງກະສີ ພີ່ນ້ອງເອີຍ. ມີແຕ່ວ່າສົມທົບເອົາເປັນຄ່າຊ່າງກ່ອນ ເປັນຂັ້ນເປັນຕອນໄປ ພີ່ນ້ອງເອີຍ ເຮົາ ມັນຈັ່ງໄດ້ຕັ້ງເປັນຮູບເປັນຮ່າງເນາະ. ເອົາ ທາງລາວວ່າມາມື້ນີ້ກໍວ່າຊິມາເບິ່ງໄມ້ເບິ່ງຕອກນັ້ນແຫຼະ ແຕ່ວ່າພໍ່ເຈົ້າຍັງບໍ່ມາເນາະ. ໂດຍ ຊ່ວງຄ່ຳໆພຸ້ນແຫຼະ ພີ່ນ້ອງເອີຍ. ເອົາ ມີແຕ່ວ່າມື້ອື່ນພຸ້ນແຫຼະ ພີ່ນ້ອງເອີຍ ທາງບ່າວໄລຈັ່ງຊິເຂົ້າມາອັບເດດໃຫ້ພໍ່ແມ່ພີ່ນ້ອງ FC ໄດ້ເບິ່ງໄດ້ຊົມນຳກັນອີກເທື່ອໜຶ່ງເນາະ ພີ່ນ້ອງເອີຍ. ໄປ ສຳລັບຄລິບນີ້ມີແຕ່ວ່າທາງລາວວ່າຊິໄດ້ກັບກ່ອນເດີ ເດີ ບັດນີ້ເດີ. ໂດຍ ເອົາ ສະບາຍດີເດີ ສະບາຍດີ. ໂດຍ ໄປ ພີ່ນ້ອງເອີຍ ໄປ ພີ່ນ້ອງເອີຍ ສຳລັບຄລິບນີ້ທາງບ່າວໄລກໍຊິໄດ້ຂໍຈົບຄລິບ ປິດຄລິບລົງໄວ້ພຽງສ່ຳນີ້ກ່ອນເດີ ພີ່ນ້ອງເດີ. ພົບເຈີກັນໃນຄລິບໜ້າເນາະ. ຂອບບຸນຂອບຄຸນພໍ່ແມ່ພີ່ນ້ອງ ແລະ FC ເບິດທຸກຜູ້ທຸກຄົນເນາະ ທີ່ເຂົ້າມາຕິດຕາມ ແລະ ຮັບຊົມທາງຊ່ອງບ່າວໄລເນາະ. ສຳລັບຄລິບນີ້ໄປລະ ພີ່ນ້ອງ ສະບາຍດີເດີ.